ນ້ອງເຢັງ ນ້ອງເຢັງ ນີ້ແກງໜໍ່ ອີ່ພໍ່ຄັນຢານາງເອງອີກ ຕິກລ້າງຖ້ວຍອີ່ຫຍັງແລ້ວ ແລ້ວພໍດີເພິ່ນຈົດແກງໃກ້ຊິແລ້ວລະຈ້າ. ຕຳເສັ້ນຂະໜົມຈີນ ຕຳເຂົ້າປຸ້ນ ໃສ່ນ້ຳປູເນາະ. ນ້ຳລາຍແຕກສວດໆໆໆ. ເມື່ອວານນີ້ລວກກິນເຄິ່ງໂລນີ້ແຫຼະ. ແມ່ເອື້ອຍເຈັບທ້ອງ ກຸກກິກບໍ່ເປັນດາຕີ. ເອື້ອຍບໍ່ເປັນຫຍັງ ເອື້ອຍຍັງກິນບັກຫຼາຍໆ ເມື່ອວານນີ້ນະ. ຍັງບໍ່ມີອັນງົບປູກະໂລເທື່ອ ກໍເລີຍຕ້ອງໄດ້ປູຜ້າຢາງຊີ້ໄປກ່ອນ. ປູຜ້າຢາງນີ້ບໍ່ກຸ້ມນະ ພໍດີໄດ້ຮອດປີ ປະຕູເກົ່ານີ້ນະ. ໄປປ່ຽນຕົວໃໝ່ ໄວ້ມີງົບແລ້ວກະປູກະໂລແລ້ວ ແລ້ວກະຈຶ່ງເຮັດເພດານ. ເພດານກໍຍັງບໍ່ໄດ້ເຮັດເດ້ ຍັງເປັນແບບນີ້ຢູ່. ຮ້ອນໆ ແລ້ວກະຂີ້ຝຸ່ນບັກຫຼາຍໆ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານເດີ. ມື້ນີ້ກຳລັງກຽມເຄື່ອງເນາະ ຝົນຕົກແຕ່ເຊົ້າພຸ້ນນະ ຫາກະໄດ້ມາເປີດຮ້ານ. ທີແລກຄິດວ່າຊິເປີດບໍ່ ຫຼືວ່າບໍ່ເປີດ ເພາະວ່າຝົນແຮງໆເນາະ ຝົນແຮງ ແລ້ວກະເຊົາ ເຊົາແປັບໜຶ່ງ ແລ້ວກະຕົກອີກ ຕົກແລ້ວກະເຊົາ ເຊົາແລ້ວກະຕົກຊີ້ນະ ແລ້ວເປັນຟ້າຄຶ້ມໆຢູ່ ວ່າຊິບໍ່ເປີດ ແລ້ວກະໄດ້ສັ່ງເຄື່ອງ ແລ້ວກະເປີດຊະ ແລ້ວພໍດີແດດມັນກະ ນີ້ ພໍດີແດດກໍອອກເນາະ ກໍເລີຍວ່າເປີດແລ້ວ. ຕອນນີ້ກຳລັງມາກຽມເຄື່ອງ ຊອຍຜັກ ເມື່ອກີ້ນີ້ຊອຍໝຶກ ຊອຍສັບຕີນໄກ່ໄປແດ່ລະ ຊິຕົ້ມລວກອັນໄວ້ໃສ່ຕຳ ແລ້ວກໍເອົາໄວ້ທອດເນາະ ທອດຕີນໄກ່. ນີ້ ອັນນີ້ມາຊ້ອມຜັກບົ້ງ ຜັກບົ້ງນີ້ຊື້ນຳອັນຂ້າງເຮືອນນີ້ ເຂົາເຈົ້າຂາຍໂລໜຶ່ງ 20 ພັນ ເພາະວ່າລາວເຮັດສວນເດ້. ອັນຊື້ຢູ່ຕະຫຼາດແລ້ວແມ່ນໂລໜຶ່ງ 30 ໂລໜຶ່ງ 30 ພັນ ຫຼຸດໜ້ອຍໜຶ່ງກໍເອົາ ເຂົາເຈົ້າເອົາມາສົ່ງຮອດເຮືອນພຸ້ນເດ້. ນີ້ແມ່ນອີ່ພໍ່ແກງໜໍ່ ເພິ່ນໄປໄດ້ໜໍ່ມາແຕ່ໃສກໍແມ່? ຊື້ເພິ່ນຕະຫຼາດຫວາ? ອີ່ພໍ່ໄປຕະຫຼາດຫວາ? ໂອ້ຍ ໄປຊື້ມື້ວານແຫຼະ. ໄດ້ຍິນເພິ່ນວ່າເພິ່ນໄດ້ໜໍ່ມາ ໜໍ່ກວາງດິນມາ ສອງໜໍ່ ສອງໜໍ່ເທົ່າໃດ ຖົງເທົ່າໃດ? 20 ພັນ. ຖົງ 20 ພັນ ເປັນໜໍ່ລະ 10 ພັນ. ໜໍ່ກວາງດິນຄືຊິຫວານໆແຫຼະ ຍາມນີ້ຝົນຕົກລະ ອັນໜໍ່ມັນອອກດີເດ້. ອີ່ພໍ່ແກງໄດ້ນີ້ນະ ແລະອີ່ແມ່ກະແກງຍັງບໍ່ແລ້ວດອກ ອີ່ແມ່ກະມາເສີມຕໍ່. ອັນມັນເຈັບທ້ອງ ອີ່ແມ່ເຈັບທ້ອງ ກິນຫອຍແມງພູ່ມື້ວານນີ້ ນ້ຳຕິກໄປໜ້ອຍໜຶ່ງ ແມ່ກິນແຕ່ສອງໂຕຊີ້ລະບໍ່ນະແມ່? ທີ່ແມ່ກິນລວກປະມານເຄິ່ງໂລນີ້ແຫຼະ ປະມານເຄິ່ງໂລ ແລະເອີ້ນຖາມນ້ຳອິດວ່າບໍ່ກິນ ບໍ່ກິນ ແລ້ວກະງັບເບິດແຫຼະ. ພໍດີເຫຼືອສອງໂຕ ເຫຼືອສອງໂຕແລ້ວເພິ່ນມາກິນ. ມື້ວານນີ້ພາກັນກິນເຂົ້າດຶກເດ້ 9 ໂມງ 10 ໂມງເພິ່ນກິນເຂົ້າມື້ວານນີ້. ເຫຼືອສອງໂຕແລ້ວອີ່ແມ່ລະກິນ ລາວວ່າເຈັບທ້ອງ. ຫອຍແມງພູ່ຜູ້ໃດບໍ່ຖືກລະເຈັບທ້ອງເດ້. ຍັງຕິກສັ່ງມາ 2 ໂລ 2 ກິໂລພຸ້ນເນາະ. ເຢັງຕື່ນລະ ສຽງໄຫ້ມາພຸ້ນລະເນາະ. ນີ້ແກງໜໍ່ ອີ່ພໍ່ຄັນຢານາງເອງອີກ ຕິກລ້າງຖ້ວຍອີ່ຫຍັງແລ້ວ ແລ້ວພໍດີເພິ່ນຈົດແກງໃກ້ຊິແລ້ວລະ. ຍັງເຈັບຢູ່ນະ ບິດຢູ່ນະ ເຈັບບິດ ເຈັບບິດ ບິດເຂົ້າ. ໃຜກິນບໍ່ຖືກແລ້ວຜິດເດ້. ມື້ນີ້ນ້ອງກຸກກິກກະເລີກໂຮງຮຽນ ມານັ່ງຫຼິ້ນ ພໍດີໃຊ້ໃຫ້ລ້າງຫອຍເລີຍ. ນີ້ສັ່ງມາ 2 ໂລເດ້ ຫອຍໂຕນີ້ ມື້ວານນີ້ລວກກິນເຄິ່ງໂລນີ້ແຫຼະ. ແມ່ເອື້ອຍເຈັບທ້ອງ ກຸກກິກບໍ່ເປັນດາຕີ. ເອື້ອຍບໍ່ເປັນຫຍັງ ເອື້ອຍຍັງກິນບັກຫຼາຍໆ ມື້ວານນີ້ນະ. ບໍ່ດີກໍ ເອົາ ແມ່ເຈົ້າເຈັບກະເພາະ. ເອົາ ແງະອີກ ປໍ ດຶງມັນອອກເລີຍ ຄັນມັນບໍ່ອອກແລ້ວກະຢ່າມັນ ຕອນກິນແລ້ວຈຶ່ງເອົາອອກ. ໂອ້ ສ່ວນຊິໄປແງະມັນອອກບໍ່ທຸກໂຕ. ອຸ້ຍ ມື້ວານນີ້ກິນນະ ໂຕຕຸ້ຍໆ ປ້າ ເອົາໄວ້ຂ້າມຄືນລະເປັນຊີ້ເນາະເດ້. ຈ່ອຍເບິດຫວາ? ປ້າ ມື້ວານນີ້ກິນໂຕບັກຕຸ້ຍໆ ອວບໆ ແຊບໆ ກໍ ຊື້ນຳຜູ້ໃດຕິ? ໃຫ້ເມືອງຫຼວງເຂົາເຈົ້າເອົາລົງ ໂລໜຶ່ງ 35 ພັນ. ຖືກເນາະ. ຖ້າມັນອອກຊັ້ນລະຈຶ່ງດຶງອອກໄງ. ເປີ ມື້ວານນີ້ກິນໂຕຕຸ້ຍໆ ຊະ ແຊບໆ ອວບໆ ບັດນີ້ມານີ້ເອົາໄວ້ຄືນດຽວໜຶ່ງນັ້ນນີ້ນະ ເຂົາເຈົ້າເອົາມາໃຫ້ມື້ຄືນນີ້ ປະມານຕອນ 6 7 ໂມງນີ້ແຫຼະ. ເອົາຕິກບໍ່ຕຳອັນນີ້ຂາຍນະ? ບໍ່ ເອົາໄວ້ດົນບໍ່ໄດ້ເດ້ ກະຄືນນີ້ແຫຼະ. ເອົາໄວ້ມື້ດຽວເດ້ນີ້ ຄືນດຽວ. ວ້າ ເສຍດາຍເວີຍ ມື້ວານນີ້ແຊບໆ. ອວບໆ ນີ້ລວກມາຄືຊິຕິດແຕ່ເປືອກມັນແຫຼະນີ້ນະ. ວ່າຊິຕົ້ມ ວ່າຊິຕຳເຂົ້າປຽກ ແລ້ວກະກິນກັບຫອຍແມງພູ່ ແລ້ວກະແກງໜໍ່ໄມ້ກິນສວຍເນາະ. ຕຳເຂົ້າປຸ້ນສູ່ນ້ອງກຸກກິກກິນ. ຕອນຈັກໜ້ອຍໄປໂຮງຮຽນອີກຫວາ? 1 ໂມງ 2 ໂມງ. ນ້ອຍ. ດຽວນີ້ຈັກໂມງແລ້ວວະ? ກໍບໍ່ໄດ້ເບິ່ງເລີຍ. ຮອດແລ້ວຊັ້ນບໍ? ໄວແທ້ວະ. 12 ໂມງເຄິ່ງ ຫຼືວ່າ 1 ໂມງ. ຄັນ 12 ໂມງຕິ. ແລ້ວມາກຽມນີ້ກະ 10 ໂມງເຄິ່ງ. 10 ໂມງເຄິ່ງມາກຽມເຄື່ອງມື້ນີ້. 11 ໂມງປາຍໄດ້ເຂົ້າມາ. ພໍດີລ້າງຖ້ວຍແລ້ວ ພໍດີກິກມາ. ຕາຍ ລາວວ່າຈ່ອຍໄວໆເນາະ. ຫອຍອັນນີ້ ຄືເຮົາເລີຍ. ກິນຄືມື້ວານນີ້ແຊບໆ ກໍກິນຜູ້ດຽວ ຫິວເຂົ້າແດ່. ອີແມ່ມາກິນໄດ້ສອງໂຕໜຶ່ງແລ້ວວ່າ ກິນ ມື້ວານນີ້ມີຕົ້ມໄກ່ ແຕ່ເອື້ອຍບໍ່ກິນເດ້ຫັ້ນ. ແລ້ວກິນອັນນີ້. ອີແມ່ຕົ້ມໄກ່ຍັງບໍ່ໄດ້ກິນຈັກຕອນ. ມື້ນີ້ຕຸ້ຍໄປໂຮງຮຽນເບິດລະ ເຫຼືອກິນຫອຍແມງພູ່. ໂອ້ຍ ລືມໄປເບິ່ງໝໍ້ເຂົ້າປຸ້ນ. ນີ້ ຕອນນີ້ກໍລວກລຽບຮ້ອຍແລ້ວທຸກຄົນ. ມັນລົ້ນພະທາດກໍເລີຍໃສ່ອັນນີ້ໄວ້. ຕາຍ ເສຍດາຍເນາະ. ເບິ່ງແມ ຕອນລວກກິນມື້ວານນີ້ນະ ແຊບໆ ຕຸ້ຍໆ ອວບໆ ແຫຼະ. ເສຍດາຍຂະໜາດ. ບັດນີ້ເຂົ້າປຸ້ນກໍລວກແລ້ວລະ. ຊິມາຕຳເຂົ້າປຸ້ນສູ່ກຸກກິກກິນ. ເອົາຕັ້ງກ້ອງກໍໄດ້. ໃສ່ຕຸກປາແດກເລີຍ. ພໍດີກິນເຂົ້າສວຍແລ້ວ ແລ້ວກໍກຸກກິກກໍຄືຊິຮອດໂມງໄປໂຮງຮຽນ. ຕອນນີ້ຍັງບໍ່ມີອໍເດີຕຳເທື່ອ. ຝົນຫາກໍເຊົາແດ່. ນີ້ ຕຳຂອງຕິກຈະໃສ່ນ້ຳປູ ຫອມໆ ຊິ ທຸກຄົນ ແຊບໆ. ຕຳເຂົ້າປຸ້ນໃສ່ນ້ຳປູນີ້ຖືວ່າທີ່ສຸດ ຫຼືວ່າຕິກມັກ. ຜູ້ໃດມັກຄືກັນບໍ່? ຕຳທຸກຢ່າງຕິກຈະໃສ່ນ້ຳປູເດ້. ແລ້ວແຕ່ຄົນມັກບໍ່ມັກ ຄົນບໍ່ມັກເຂົາເຈົ້າກໍບອກຊີ້ນະ. ແຕ່ສ່ວນຫຼາຍກໍຈະມັກຫຼາຍຄົນ. ຮູ້ສຶກວ່າມັນຫອມນ້ຳປູ ແລ້ວກະເຂັ້ມຂຸ້ນຂຶ້ນ ແຊບ. ຕຳໝາກຫຸ່ງ ຕຳເຂົ້າປຸ້ນ ກິນກັບຫອຍແມງພູ່ ແລ້ວກະແກງໜໍ່ໄມ້ ໂອ້ຍ ແຊບ. ໝາກເລັ່ນ ໝາກເລັ່ນເຄືອ. ເຢັນມັນເປັນຫຍັງໄຫ້ແອວຢູ່ ຫາກະນອນຕື່ນ. ຊອຍມະເຂືອໃສ່. ນ້ຳຝົນລະ. ໃຫ້ບິກໄປລວກຜັກ. ລືມລວກຜັກກ່ອນລະ ຈຶ່ງອັນໝໍ້ແດງນີ້ລວກອັນຫອຍ. ອັນນີ້ລວກຫອຍກ່ອນລະ ບາດນີ້ນ້ຳມັນເປື້ອນ. ເລີຍໄປລວກໃສ່ອັນເຕົາໄຟ ເຕົາຟືນ. ມື້ນີ້ລູກຄ້າໄປໃສ ເນາະ? ອັນ ບັນຍາກາດມັນເປັນຕານອນພຸ້ນເນາະ. ມາຖືກອັນມື້ຄົນຫຼາຍໆເດີເນາະ ຄິດກໍໄດ້ ພໍຊິໄດ້ໃຊ້. ຄືມື້ນັ້ນເນາະ ຄົນຫຼາຍໆ. ນີ້ໄປແປງລົດກ່ອນ. ເຮົາໄປແປງມື້ນັ້ນເບິດ 400,000 ປາຍພຸ້ນນະ. ມັນເປັນອັນໃດເກາະ? ປ່ຽນເບຣກ ສອງເບຣກ ປ່ຽນລົດ ປ່ຽນຫຍັງວະ? ປ່ຽນຫຍັງອີກບຸ ເບິດ 400,000 ປາຍ. ພໍດີແລ້ວໄປ 2 ໂມງ. ລົດໄວລຸ້ນບໍ່ທັນໃສ່ເບຣກ ຄັນເລັ່ງເອົາ. ເກືອບຕາຍຢູ່. ມຶງເຫັນບັກອ້າຍນີ້ນະ ແບບເວລາເດັກນ້ອຍເຂົາຂ້າມທາງນະ ສຽງເບຣກແລ້ວເບຣກແລ້ວມັນດັງປັງຕຶກພຸ້ນເລີຍ. ເດັກນ້ອຍພາຕື່ນ. ອັນຕະ ດ້ບໍ່ມີເບຣກ. ເບຣກໜ້າກະເບິດເລີຍ ເບຣກຫຼັງກະເບຣກບໍ່ຢູ່. ຄັດເລກກະຫົວດ່ວນພຸ້ນຕົວເນາະ. ຂັບໄວໆ ຂັບວ່າຈຶ່ງ ພັກແລ້ວລະບໍ? ດຽວຖ້າລວກຜັກແລ້ວ ແລ້ວກະຊິເອົາເຂົ້າປຸ້ນໃສ່ເລີຍ. ມາບາດນີ້ຖອກລົງເລີຍ ເສັ້ນເຂົ້າປຸ້ນ. ຫິວເຂົ້າແລ້ວທຸກຄົນເອີຍ. ຍັງລວກຜັກຍັງບໍ່ສຸກ ເອົາເຂົ້າປຸ້ນລົງຊະ ກ່ອນຊະ ເພາະວ່າຫິວລະ. ເອົາຜັກແຊງຂ້າງເອົາ. ນີ້ຈ້າ ຕຳເສັ້ນຂະໜົມຈີນ ຕຳເຂົ້າປຸ້ນ ໃສ່ນ້ຳປູເນາະ. ນ້ຳລາຍແຕກ ສວດໆໆໆ. ກຳລັງຊິຕັກ ພໍດີຜັກສຸກ. ບັນຍາກາດອັນນີ້ເປັນຕານອນ ສຽງຈັກຈັ່ນອີກ. ມື້ນີ້ເປັນງຽບໆພຸ້ນແຫຼະ ມັນເປັນຝົນຕົກເນາະ ຄົນກະງຽບເນາະ ຮຽນໃຫ້ງຽບເລີຍ ຄົນໄກທາງກະບໍ່ມີ. ເຫັນບໍ່? ຈາງບໍ່ວະ? ແຊບຫຼາຍ ກັບໝາກຊາວ. ເມື່ອກີ້ນີ້ພໍດີລະ ເອົາຜັກໃສ່ລະຄືວ່າຈາງ. ຕັກແກງໜໍ່ໄປເລີຍ ກິນຢູ່ຢູທູບ. ເອົາກ້ວຍດ້ວຍ. ເດ້ ຕັກໃສ່ຈານ ຖ້ວຍ ຖ້ວຍໜຶ່ງກະໄດ້. ປາ ປາຊີທູ. ໂອ້ຍ ເສັ້ນເຂົ້າປຸ້ນຍາວພຸ້ນເນາະ ບໍ່ໄດ້ຕັດ. ມັບເຂົ້າຕາພຸ້ນລະ. ພວກເຢັນເປັນຫຍັງວ່າໄຫ້ຕະຫຼອດເລີຍວະ. ຢູ່ໆ ຈ້າ. ມີຫຍັງຫຼາຍ ເອົາໄປພຸ້ນເລີຍ. ມາເດີທຸກຄົນ ກິນເຂົ້າສວຍນຳກັນເດີ. ຂາຕັ້ງກ້ອງກູກິກງົງເລີຍບໍ່? ຣີວິວຂາຕັ້ງກ້ອງ. ສັ່ງອໍໂຕ້ອະ. ຮະ? ລຸ້ນອໍໂຕ້ອະ. ເດີ ບໍ່ ລຸ້ນນ້ອງ. ໂອ້ ໂຕປາຄອດລະ. 2 ປີແລ້ວໂຕ. ປີປາຍ ປີປາຍ. ກິນເຂົ້າ. ນັ່ງລະຄັດ. ອ້າວ ເຂົ້ານີ້ອຸ່ນຢູ່ຫວາ? ອຸ່ນແລ້ວເນາະ ກະໜຶ້ງຢູ່. ເຂົ້າທະຫານຂຽວ. ໜ່ວຍແມງພູ ມື້ວານກິນຕຸ້ຍໆ. ກິນເຂົ້າ ກິນລະ ຈ່ອຍ ແຊບໆ. ມາ ມາ ໃຫ້ຫຍັງ ບໍ່ຢູ່ ໂຕກະຕຸນບໍ່ໄດ້. ໂອ້ ຊື່ຫຍັງເກາະ? ຊື່ສົມລິດ. ໃຫ້ຕິງຮ້ອງວ່າເດີ. ບັກເຢິງ ເຢິງ ຕັ້ງເຢິງ. ຕັ້ງເຢິງ. ຕຸ້ຍບໍ່ເອີ້ນບັກລຶນ ລຶນຫວາ ລຶນລື ແມ່ນບໍ່? ບໍ່ແມ່ນ ເພິ່ນຮ້ອງຊື່ທີ່ໃດເນາະ. ຫຼາຍຊື່ຂະໜາດ ແຕ່ເຈົ້າຊື່ໜຶ່ງ. ແມ່ບໍ່ກິນ ແມ່ບໍ່ກິນ ບໍ່ກິນ ອັນນັ້ນ. ເອົາເປືອກຫອຍຖິ້ມໃສ່ເບິດ. ກິນບໍ່ໄດ້ຫວາມື້ນີ້? ກິນເຈັບທ້ອງ ມັນຕ້ອງກິນຫຼາຍໆ ເຈັບ. ກິນເປັນສອງໂຕເລີຍ ປ້າ ກິນສອງໂຕ ເອົາ ເອື້ອຍຕຸ້ຍບໍ່ໄດ້ມາທັນເລີຍບໍ? ບໍ່ ບໍ່ໄດ້ມາ ມາເອົາເຂົ້າຕອນ 10 ໂມງ. ຜູ້ຊ່ວຍບໍ່ມາເດີ້ ຜູ້ຊ່ວຍຜູ້ດຽວ. ພໍ່ໄອ້ຕິກບໍ່ກິນຫວາ? ມັນກິນ ມີແຕ່ຫູເຂົ້າ. ໂອ້ ເຊົາກິນແລ້ວຕອນນີ້ ບໍ່ກິນລະ ກິນແຕ່ເຊົ້າແລ້ວ. ໝາໄດ້ກິນເຂົ້າກາງຄືນ. ໜ້າເສຍດາຍເນາະ ກິນມື້ຄືນນີ້ ຄັກໆ ມັນຊອບກິນໄກ່ທອດ ອັນດຽວທອດ. ແຊບຈັງ ແຊບຈັງ. ບໍ່ໄດ້ຕັດ ຍາວໆ ຈະຢືນຂຶ້ນ ຢືນລະຕໍ່ຕັ້ງອີກ. ອາຍຸ 60 ອະ. ເອົາແກງໃຫ້ໜູ ເອົາແກງເອງເຫລອ? ກິນໄໝ? ກິນແລ້ວ ສະເພາະຈັ່ງເສີຍເນາະ. ເອົາເຂົ້າມາປ້ອນແມ່ແມ່. ປານອີ່ພໍ່ໄປຊິເດີມາ ໄປຢາມລົດ ມາຕອນປະມານ 5 ໂມງແລງນີ້ແຫຼະ ເຮົາແຕ່ງກິນພໍດີແລ້ວ ຫໍ່ກິນເຂົ້າເສີຍ ທີ່ຈິງເພິ່ນຈະກິນປີ້ງເອັນນະ. ອີ່ມ ກິນເລີດ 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 ກິນຊິໄປຊອກກິນເອງ ເຂົາວ່າເດ້. ໄອ້ນ້ອຍຍັງຊອກແຫ່ ງົມຫົວນັ້ນແຫຼະ ຢ້ານຜີ. ມັນໜັກ ມັນໜັກແລ້ວແບບໃສ່ຫົວ. ເຂົາວ່າເຮັດອັນນັ້ນ ກ້າງປາ ມັກກ້າງປາ. ບໍ່ກ້າງອອກກໍກ້າງຫັ້ນແຫຼະ. ຄົນຕະກີ້ນີ້ນະ ເອົາແຫ່ງອມຫົວ ເອົາແຫ່ເອົາວິງອມຫົວແລ້ວມັກກ້າງປາ. ເຢິງຢອກຜູ້ສາວຫວາ? ວ່າເຢິງ ຢອກສາວຫວາ? ເຢິງເອີຍ ພຸ້ນນະ ອາຕິກເວົ້າຫຍັງ? ຢອກຜູ້ສາວ ຢອກຜູ້ສາວບໍ? ໂອ້ຍ ແຮນສະຫຼີບັກໃຫຍ່ ແຊບບໍ່? ໂອ້ຍ ຖິ້ມຊະນີ້ ໂອ້ຍ ຄືເພິ່ນແຮນໄດ້ນີ້ແຫຼະ. ຕອນນີ້ມີລູກຄ້າຢູ່ໂຕະໜຶ່ງ ມື້ກີ້ນີ້ກໍຈະມາສັ່ງກັບບ້ານໄປລະ. ກຸກກິກກໍໄປໂຮງຮຽນລະ ກຸກກິກນະຮອດໂມງໄປໂຮງຮຽນລະເດ້. ເພາະວ່າດຽວເລີກໂຮງຮຽນແລ້ວຊິມາຫາໃໝ່ເດີ. ເພິ່ນຖ້າແມ່ເພິ່ນມາຮັບ ເພາະວ່າມື້ເຊົ້ານີ້ອັນ ຝົນຕົກລະແມ່ເພິ່ນໄດ້ເອົາລົດໃຫຍ່ມາສົ່ງ ພໍດີມາຮັບອັນເບີດີ້ທາງນີ້ເລີຍເນາະ ທາງໂຮງຮຽນທາງນີ້ເລີຍລະ. ກຸກກິກຊິມາຖ້າແມ່ຢູ່ນີ້. ເຢິງສາວນະເຢິງ ສາວ ເພິ່ນນະລົມກັນ ສາວມົ້ງນ້ອຍລົມກັນ ສາວ ສາວ ເອີຍ ເອີຍ ຜູ້ສາວຍ່າງໄດ້ ແລ້ວຕົວເອງຍັງຍ່າງບໍ່ໄດ້ເລີຍ. ມາມ ເຮັດຫຍັງກັບມາມ? ເອົາມາແມ່ ມາແມ່ຢູ່. ເອີຍ ມາມາມ ເອົາ ເອີ ກິນປາແດກຫັ້ນ ແຊບບໍ່? ແຊບ. ເອີ ກິນຫຼາຍໆເດີ ແຊບເດີ. ແຊບບໍ່ເຢິງ? ແຊບບໍ່? ແຊບບໍ່? ແຊບ. ເອີ ເຕີງຫົວເນາະ ເຕີງເຢິງ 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 ງຶກເຕີງຫົວ. ເບິ່ງຜູ້ສາວຫັ້ນນະ ເຢິງ ສາວແໝ. ໂອ້ ສາວຄົນໂຕພຸ້ນ ເປັນສາວ. ມື້ນີ້ກໍເປັນງຽບໆເດ້ທຸກຄົນ ມີລູກຄ້າບໍ່ຫຼາຍ. ເບິ່ງແຕ່ຖະໜົນຫົນທາງ ມື້ນີ້ແບບບໍ່ມີລົດທ່ຽວທາງເລີຍ ມີສ່ວນໜ້ອຍເນາະ. ໄດ້ເວລາປ່ຽນໃໝ່ ຫຼອກຈົນບໍ່ຮູ້ຊິຫຼອກຈັ່ງໃດລະ. ນີ້ບັກຫຼອກນະ ມາເຢິງ ຫຼອກຈົນວ່າ ເອີຍ ຫຼອກຈົນໄດ້ປ່ຽນອັນໃໝ່ເລີຍນີ້ນະ. ຫຼອກໂຕເກົ່າຖິ້ມ ເພາະວ່າມັນຂາດໝຸ່ນເບິດລະ. ບັກເຢິງ ບັກເຢິງຈີກແມ ຢູ່ນີ້ມັນຍັງຈີກແນວນີ້ນະ. ຢູ່ນີ້ແມ່ນບັກເຢິງຈີກເບິດນີ້ ມັນໂພງໆຂຶ້ນໜ້ອຍໜຶ່ງລະ ມືນ້ອຍໆເພິ່ນກໍຈີກໄດ້ບັດນັ້ນນະ. ໄປຊື້ໃໝ່ ຊື້ຕັ້ງແຕ່ຕອນອັນຕິກໄປຊື້ເຄື່ອງເຂົ້າຮ້ານພຸ້ນນະ ຍັງບໍ່ໄດ້ປູ ບໍ່ມີເວລາປູ. ມື້ນີ້ກໍເລີຍມີເວລາແລ້ວກໍມາປູ ປູໃໝ່. ວັນນີ້ເອົາເປັນສີພື້ນໄມ້ ສີຄືໄມ້ນີ້. ຕົວນີ້ແມ່ນອີ່ແມ່ເລືອກເອງນີ້. ຕຸ້ຍ ລົງມາເກັບພໍ່ໄປໄດ້ໄໝ? ຍັງບໍ່ມີອັນງົບປູກະໂຫຼເທື່ອ ກໍເລີຍຕ້ອງໄດ້ປູຜ້າຢາງຊີ້ໄປກ່ອນ. ປູຜ້າຢາງນີ້ບໍ່ກຸ້ມນະ ພໍດີໄດ້ຮອດປີ ປະຕູເກົ່ານີ້ນະ. ໃຫ້ປ່ຽນຕົວໃໝ່ ໄວ້ມີງົບແລ້ວກະປູກະໂຫຼແລ້ວ ແລ້ວກະຈຶ່ງເຮັດເພດານ. ເພດານກໍຍັງບໍ່ໄດ້ເຮັດເດ້ ຍັງເປັນແບບນີ້ຢູ່. ຮ້ອນໆ ແລ້ວກະຂີ້ຝຸ່ນບັກຫຼາຍໆ. ຕອນນີ້ກໍມີລູກຄ້າຢູ່ຄົນໜຶ່ງ ເອີຍ ບໍ່ແມ່ນ ໂຕະໜຶ່ງເນາະ. ກ້ອງນັ້ນເດ້ ກ້ອງມັນຫັ້ນເດ້. ກິນນົມຢູ່ບໍ່ທ່າເດ້. ອັນນີ້ແມ່ນບັກເຢິງເຮັດວ່າແມ່. ນີ້ນະ ຄືວ່າເປັນຊິວ່າ ໂອ້ ບັກເຕີງເຢິງນີ້ເນາະ ຂາດເບິດເລີຍ. ເອີ ວອລເປເປີ ອັນເຮັດໄວ້ອັນຣີວິວເຄື່ອງອີ່ຫຍັງນະ. ອຸ້ຍ ຕາຍ ຂາດຕື່ມ. ຝັ່ງນັ້ນກະຈີກ ຝັ່ງນີ້ກະຈີກ ພື້ນເຮືອນກະຈີກ. ເອີ ເຈົ້າຕົ້ນບຸນເອີຍ ຈີກເຮັດຫຍັງເຢິງ? ເຢິງ ເຕີງເຢິງ ເຮີ້ຍ ຈີກເຮັດຫຍັງຫັ້ນນະ? ເບິ່ງດູຕີມືມັນກ່ອນນີ້ນະ. ຫິວແຮງເດ້ ຫິວແລ້ວບໍ່ທ່າຫຍັງເດ້ຫັ້ນ ໄຫ້ ບໍ່ທັນໃຈ. ນົມບັກເຢິງກໍເບິດແລ້ວເດ້ ໄດ້ໄປຊື້ໃໝ່. ນີ້ ເບິ່ງໂທລະທັດ ໂທລະທັດສະໄໝພະເຈົ້າ ເຈົ້າສາມຫຳ ເບິ່ງບໍ່ໄດ້ລະ. ເປີດໄດ້ ແຕ່ວ່າມັນເປັນສີອັນ ສີຂາວດຳອະ ບໍ່ແມ່ນ ສີແດງລະແດງ ສີຂຽວລະຂຽວເບິດເນາະ. ຂຽວລະຂຽວເບິດ ແດງລະແດງເບິດ ມ່ວງລະມ່ວງເບິດຊີ້ນະ ເຫຼືອງລະເຫຼືອງເບິດ. ບໍ່ຄ່ອຍໄດ້ເບິ່ງໂທລະທັດແດ່ ກໍເລີຍວ່າບໍ່ໄດ້ຊື້ໃໝ່. ຜູ້ໃດກໍບໍ່ມີເງິນຊື້ໃໝ່. ຄັນເອົາບາດນີ້ກໍຢາກໄດ້ຈໍແບນວ່າຊັ້ນ ແຕ່ວ່າບໍ່ເຂົ້າກັບສະພາບເຮືອນເລີຍ ຈໍແບນນີ້ເນາະ. ແຕ່ມືແບນອັນນີ້ນະ. ເອີ ແຊບບໍ່? ແຊບ. ມາກິນແດ່ ມາ ໝ່ຳແດ່ ໝ່ຳແດ່ ໝ່ຳແດ່. ໝ່ຳແດ່ ມາ ໝ່ຳແດ່ ໝ່ຳແດ່. ໝ່ຳແດ່ ໝ່ຳແດ່ ໝ່ຳ ໝ່ຳ. ບໍ່ໃຫ້ເຮັດໄດ້ບັດນີ້. ງຶກໆ ສັກວ່າລຽມເສົາ. ດື້ນະ ເຈັບກໍບໍ່ໃຫ້ນະ. ໃຫ້ເນາະບັດນີ້ນະ. ໃຫ້ ໃຫ້ແມ່ນບໍ່? ເອີ ໃຫ້ເຮັດຫຍັງດື້ນະ? ເຈັບ. ດື້ແລ້ວຊິໃຫ້ເຮັດຫຍັງ? ເພິ່ນນະ ໝ່ຳອີກ. ໝ່ຳ ໝ່ຳແດ່ ໝ່ຳແດ່. ວ່າ ສູ້ສາມຫົວ. ໄດ້ ຢາກຫຍອກອີກເດ້ ຊິໃຫ້ກິນແລ້ວກໍບໍ່ໃຫ້ກິນໄດ້. ປູໃໝ່ບັດນີ້ບໍ່ຕ້ອງຈີກເດີ ບໍ່? ໂອ້ ງາຕີນຊິອີກພຸ້ນນະ ເຫັນບໍ່? ປູໃໝ່ບັດນີ້ບໍ່ຕ້ອງຈີກເດີ. ຈີກແລ້ວ ເອີ ຈີກແລ້ວເອົາເງິນມາໃຊ້ເດີ ຊື້ມາປູໃໝ່ເດີ. ຍັງມີເງິນຫວາ? ບໍ່ ຍັງມີເງິນຫວາ? ມີເງິນຫຼາຍຫວາ? ຫຼາຍ. ໂອ້ ບໍ່ໄດ້ເຮັດວຽກກໍມີເງິນເນາະ ເນາະ. ເອົາໃຫ້ແມ່ຕູ້ເດີ ເງິນເດືອນຫັ້ນນະ. ເອີ ເວົ້າອີ່ຫຍັງກັນ? ມີເງິນຫຼາຍສ່ຳໃດ? ເຢິງ ມີເງິນຫຼາຍຫວາ? ເງິນຫຼາຍ. ໂອ້ ພໍ່ເຢິງລວຍຫວາ? ພໍ່ມຶງລວຍຕິ? ລວຍ. ເອົາຫົວອີກ. ງາຕີນໃສ່ນີ້ ງາຕີນໃສ່ນີ້. ປູແລ້ວຈີກອີກ ແລ້ວຕີມືຫັ້ນ ເຂົ້າໃຈບໍ່? ບໍ່ໃຫ້ກິນນົມເດີ ແມ່ນບໍ່? ຟັງຄວາມເດີ ຈີກອີກແລ້ວບໍ່ໃຫ້ກິນນົມແລ້ວເດີ. ບໍ່ໃຫ້ກິນນູ່ໆແລ້ວເດີ ແມ່ນບໍ່? ເຂົ້າໃຈບໍ່? ບໍ່ເຂົ້າໃຈ? ເຂົ້າໃຈ. ກໍຫົວອີກ. ບັກໜ້າມຶນເດີ ບັກໜ້າມຶນເອີຍ. ປານໃດຊິແລ້ວບັດນີ້ ໝູ່. ປານໃດຊິແລ້ວ ບັກເຢິງປູເດີ. ເຮັດເອງລະປູເອງເດີ ເຫັນບໍ່? ເຮັດເອງລະປູເອງເດີ. ອືເບິດເນາະ ອື. ເອົາ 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 ຕຶດ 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 ຕຶດ. ຕຶດ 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 ຕຶດ. ໂອ້ຍ ຢາກຫົວແຮງເດ້ ເຫັນນະ ຕຶດ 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 ໄດ້ ເພິ່ນອາລົມດີເດ້ນະ ມັກເຕັ້ນເດ້ເພິ່ນນະ. ເອີຍ ເອີຍ ເຕັ້ນເອງອີກ ຕຶງ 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 ຕຶງ. ໂອ້ຍ ບໍ່ມັກສຽງນີ້ ເອົາໃໝ່ ເອົາໃໝ່. ຍັງ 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 ສຽງເອຟຍັງບໍ່ມາ. ເອົາໃໝ່ ໜຶ່ງ ສອງ ສາມ ຕຶດ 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 ຕຶດ. ເອີຍ ເອີຍ ຕຶດ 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 ຕຶດ. ເອີຍ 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 ເຕັ້ນອີກ ອີກ ອີກໜ້ອຍ ຕິງໜ້ອຍ ຕິງໜ້ອຍ ຕິງໜ້ອຍໄວ້. ໂອ້ ບໍ່ມັກຕິງໜ້ອຍ ມັກຕຶດຕຶດວ່າ ຕຶດ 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 ຕຶດ. ເອີຍ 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 ສຽງໄກ່ຢູ່ໃສບາດນີ້? ຈຽບ ຈຽບຢູ່ໃສ? ຫື? ເອີ ອາລົມດີເດ້ ອາລົມດີ. ດຽວພາເຢິງໄປຊື້ນົມກ່ອນເດີ ເອີ ໄປຊື້ນູ່ໆກ່ອນເນາະ ໄປຊື້ນົມ ໄປຊື້ເປີ ເອີ ເປີຫາກະຊື້ມື້ວານ ໄປຊື້ນົມ ຊື້ຫຍັງອີກເຢິງ? ຊື້ຫຍັງອີກ? ຫື? ຊື້ຫຍັງອີກວະ? ຕຶດ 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 ຕຶດ. ໂອ້ຍ ໂອ້ ເພິ່ນເຫັນໄກ່ເຊີ ເພິ່ນວ່າເດ້ ເພິ່ນເຫັນໄກ່ຢູ່ເທິງ ນີ້ ໄກ່ຢູ່ເທິງ ໄລ່ມັນ ໄລ່ມັນ ໄລ່ໂຊໄປ ໂຊໄປ ໂຊໄປ ໄລ່ມັນ ເຮີ້ຍ ໄລ່ມັນໄປ ໄລ່ມັນ. ຈະເອ ໄປພຸ້ນແລ້ວ. ໄປ ບາຍບາຍຊະ ບາຍຊະ ບາຍໄວ້ ບາຍບາຍ. ນີ້ນະ ເດີ ໄປກ່ອນເດີ ເຈີກັນໃນຄລິບໜ້າເດີ. ຝາກທຸກຄົນກົດຕິດຕາມ ກົດໄລເນາະ ຊ່ອງຕິກສາວລາວລ່ອງຊານແດ່ເດີ. ບາຍບາຍ ບາຍໄວ້ ບາຍ. ເອີຍ ປ້າ ເບິ່ງໄກ່ບໍ່ເບິ່ງຫຍັງເລີຍ. ເອົາ ບາຍບາຍຊະ ບາຍບາຍ. ຈຸບລາແດ່ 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 ຈຸບລາແດ່. ໂອ້ຍ ຂີ້ຄຸຍແທ້ວະ ຂີ້ຄຸຍແທ້ວະ. ທາໝົດມື້ບໍ່ໄດ້ທາລິບສະຕິກເລີຍ. ບາຍບາຍ ຈຸບລາ ຈະອາ ຈຸບລາແດ່ ຈຸບລາແດ່ ບາຍບາຍ ຈຸບລາແດ່ ຈຸບລາແດ່. ນີ້ ຈ້າ ໄປໃສ ເອີ ໄປ ໄປ.